ທີມງານພວກເຮົາ ຜູ້ໃດກໍອອກລອກແອກແລງແລະເມື່ອຍທຸກຄົນ ຕາຍຄັກໆ ຍັງສອງຄົນທຸກຄົນ ຊອກຫາສອງຄົນຍັງບໍ່ເຫັນປານນີ້ເທື່ອ. ຄັນເຫັນສອງຄົນຫັ້ນລະກະຈະໄດ້ເມືອບ້ານແລ້ວນີ້ທຸກຄົນ ແຕ່ວ່າຊອກສອງຄົນບໍ່ເຫັນເທື່ອ ຫາຍຕົວສອງຄົນ. ໂອ້ ດຽວນີ້ລ້ຽວໄປພຸ້ນ ໄມ່ຊ້ຳກັບຢູ່ສະຫວັນລ້ຽວລົງໄປທຸກຄົນ ແຕ່ວ່າຈອມພູສູງ. ແຕ່ວ່າທີມງານບ້ານນາພວກເຮົາຂຶ້ນກ່ອນຈະຮອດນີ້ກໍບໍ່ແມ່ນທຳມະດາ ອອກລອກແອກແລກໝົດທຸກຄົນລະ ຕາຍຄັກໆ. ໂອ້ ທີມງານລົງປ່າທຸກຄົນ ຖືວ່າຍັງສອງຄົນ ຊອກບໍ່ເຫັນປານນີ້ເທື່ອ. ລົງໄປພຸ້ນ ຊອກເຮັດພຸ້ນກ່ອນ ເປັນແນວໃດຮູ້ ເຫັນບໍ່ເຫັນຮູ້ ຍັງສອງຄົນ. ຜົນງານມື້ນີ້ໄດ້ແຕ່ສ່ຳນີ້ທຸກຄົນ. ໂຕ ອັນນີ້ເຫັດແດງເດ້ ເຂົາເອີ້ນເຫັດແດງເນາະ ເຫັດແດງ ເຫັດໂຄນ ເຫັດລົກໂງກ ເຫັດຫາດ ເຫັດຫຍັງມີໝົດທຸກຄົນ. ທີມງານພວກເຮົາ ຜູ້ໃດກໍອອກລອກແອກແລກມາແລ້ວ ເມື່ອຍທຸກຄົນ ຕາຍຄັກໆ ເອີ້ນ ທີມງານບ້ານນາ ເຂົ້າກາງປ່າກາງດົງ ຜູ້ໃດກໍໜ້າຈືດໜ້າເຫຼືອງໝົດລະ ອອກລອກແອກແລກ ຍັງສອງຄົນທຸກຄົນ ຊອກຫາສອງຄົນຍັງບໍ່ເຫັນປານນີ້ເທື່ອ. ຄັນເຫັນສອງຄົນຫັ້ນລະກະຈະໄດ້ເມືອບ້ານແລ້ວນີ້ທຸກຄົນ ແຕ່ວ່າຊອກສອງຄົນບໍ່ເຫັນເທື່ອ ຫາຍຕົວສອງຄົນ. ໂອ້ ດຽວນີ້ລ້ຽວໄປພຸ້ນນີ້ຊ້ຳກັບຢູ່ສະຫວັນລ້ຽວລົງໄປທຸກຄົນ ແຕ່ວ່າຈອມພູສູງທີ່ສຸດ. ໂອ້ ລ້ຽວລົງລຸ່ມພຸ້ນ ແຕ່ວ່າທີມງານບ້ານນາພວກເຮົາຂຶ້ນກ່ອນຈະຮອດນີ້ກໍບໍ່ແມ່ນທຳມະດາ ອອກລອກແອກແລກໝົດທຸກຄົນລະ ຕາຍຄັກໆ. ໂອ້ ທີມງານຫຼົງປ່າທຸກຄົນ ແຕ່ວ່າຍັງສອງຄົນ ຊອກບໍ່ເຫັນປານນີ້ເທື່ອ ກຳລັງຊອກຢູ່. ລົງໄປພຸ້ນ ຊອກເຮັດພຸ້ນກ່ອນ ເປັນແນວໃດຮູ້ ເຫັນບໍ່ເຫັນຮູ້ ຍັງສອງຄົນ. ເອີ້ນ ລົງໄປ ປາດໂທ້ ໂທ້ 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 ອອນຊອນເດ້ ບໍ່ເຫັນຫຍັງເລີຍ ເປັນທະເລໝອກເລີຍ ໝອກເມກມືດມົວເລີຍ ຂຶ້ນຈອມໆ ມັນພີ້ນະ. ເອີ້ນ ຫຼຽວເບິ່ງລຸ່ມກໍບໍ່ເຫັນຫຍັງເລີຍ ມືດມົວທົ່ວກາງພູກາງດົງເລີຍ. ໂອ້ ພີ່ນ້ອງ ຜົນງານມື້ນີ້ ຫຼົງປ່າຫຼົງດົງ ຍັງຄ້າງຢູ່ພຸ້ນສອງຄົນ ຄ້າງພຸ້ນສອງຄົນຫຼົງທາງ. ຜົນງານມື້ນີ້ໄດ້ແຕ່ສ່ຳນີ້ທຸກຄົນ. ໂຕ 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 ອັນນີ້ເຫັດແດງເດ້ ເຂົາເອີ້ນເຫັດແດງນະເນາະ ເຫັດແດງ. ມາເຫັດໂຄນ ຄົນເຫັດລົກໂງກ ເຫັດຫາດ ເຫັດຫຍັງມີໝົດທຸກຄົນ. ອັນນີ້ມັນເຫັດນັ້ນ ເຂົາເອີ້ນເຫັດໄຂ່ເນາະ ເຫັດໄຂ່ ຫຼືວ່າເຫັດດ່ານນັ້ນແຫຼະ ແຕ່ວ່າບາງຂອບເຂດເອີ້ນເຫັດໄຂ່ ບາງຂອບເຂດເອີ້ນເຫັດດ່ານ. ໂອ້ ຕຳແຈ່ວແຊບ. ອັນນີ້ເຂົາເອີ້ນເຫັດໂຄນທຸກຄົນ ເຫັດໂຄນ. ນີ້ ນັ້ນເຫັດລົກໂງກ ລົກໂງກ ເຫັດລົກໂງກ. ໂອ້ ຄັກໆໆ ນີ້ລະຜົນງານມື້ນີ້ ໄປໝົດມື້ໝົດເວັນ ຫຼົງທາງ. ໄດ້ແຕ່ສ່ຳນີ້. ອາຫານທຳມະຊາດ ອາຫານທຳມະຊາດບ້ານນາ. ໂອ້ ນີ້ເຫັດຫາດເດີ ກິນດິບເລີຍກໍໄດ້. ນີ້ເຫັດຫາດ ລ້າງສະອາດສະອ້ອງ ແລ້ວກໍທຳດິບກິນເລີຍກໍໄດ້.